ອັບເດດສະພາບອາກາດປະເທດລາວປະຈຳວັນທີ 19 ພະຈິກ 2025. ໃນທົ່ວທຸກພາກຂອງປະເທດລາວນີ້ ອາກາດຈະໜາວເຢັນລົງ, ໂດຍສະເພາະແມ່ນທາງພາກເໜືອ. ທາງພາກເໜືອຢູ່ເຂດພາກຕາເວັນອອກ, ໂດຍສະເພາະແມ່ນຜົ້ງສາລີ, ຫົວພັນ, ເມືອງງອຍ ແລ້ວກໍຢູ່ພາກກາງນີ້ຈະມີພາກຕາເວັນອອກຂອງແຂວງບໍລິຄຳໄຊ, ພາກຕາເວັນອອກຂອງແຂວງຄຳມ່ວນ. ອຸນຫະພູມໃນຕອນກາງຄືນນີ້ຈະຢູ່ທີ່ 9 ຫາ 10 ອົງສາ, ກາງເວັນຈະຢູ່ທີ່ 14 ອົງສາ. ສະເພາະຢູ່ແຂວງຊຽງຂວາງນີ້ ອຸນຫະພູມໃນຕອນກາງຄືນນີ້ຈະຢູ່ທີ່ 8 ອົງສາ, ກາງເວັນຈະຢູ່ທີ່ 11 ອົງສາ. ແລະກໍພາກຕາເວັນຕົກຂອງພາກເໜືອນີ້ຈະມີຢູ່ຫຼວງນ້ຳທາ, ບໍລິຄຳໄຊ, ພາກເໜືອຂອງໄຊຍະບູລີ, ຫຼວງພະບາງ, ອຸດົມໄຊ. ຕອນກາງຄືນນີ້ຈະຢູ່ທີ່ 10 ຫາ 13 ອົງສາ, ກາງເວັນຈະຢູ່ທີ່ 14 ຫາ 16 ອົງສາ. ແລະກໍທາງພາກເໜືອນີ້ຈະມີລົມພັດໃນລະດັບຄ່ອຍ ແລະກໍມີຝົນຕົກ, ຝົນຕົກໃນລະດັບຄ່ອຍ ເລີ່ມແຕ່ທ່ຽງຄືນເນາະ 00 ໂມງ ຈົນຮອດ 10 ໂມງ. ມາເບິ່ງທາງພາກກາງ ແຂວງວຽງຈັນ, ນະຄອນຫຼວງ ແລ້ວກະພາກຕາເວັນຕົກຂອງແຂວງບໍລິຄຳໄຊ, ພາກຕາເວັນຕົກຂອງແຂວງຄຳມ່ວນ, ແຂວງສະຫວັນນະເຂດ. ອຸນຫະພູມໃນຕອນກາງຄືນນີ້ 16 ຫາ 17 ອົງສາ, ກາງເວັນ 18 ຫາ 20 ອົງສາ. ແລະກໍພາກກາງນີ້ຈະມີລົມພັດໃນລະດັບປານກາງ ແລ້ວກໍແຮງ. ລົມພັດແຮງນີ້ຈະຢູ່ແຂວງບໍລິຄຳໄຊ, ຄຳມ່ວນ ແລ້ວກໍສະຫວັນນະເຂດ. ແລ້ວກໍຈະມີຝົນຕົກຢູ່ຕາມລຽບຊາຍແດນລາວຫວຽດນາມ. ພາກໃຕ້ນີ້ ກາງຄືນຈະຢູ່ທີ່ 19 ຫາ 20 ອົງສາ, ກາງເວັນຈະຢູ່ທີ່ 22 ຫາ 24 ອົງສາ ແລ້ວກໍຈະມີບາງເຂດ ອຸນຫະພູມນີ້ຈະອຸ່ນຂຶ້ນອີກ ເຊັ່ນວ່າເມືອງໂຂງ, ເມືອງຈຳປາສັກ, ເມືອງສຸຂຸມາ ແລ້ວກໍເມືອງສະໜາມໄຊຂອງແຂວງອັດຕະປື ຈະຢູ່ທີ່ 26 ຫາ 28 ອົງສາ. ແລ້ວກໍເຂດປາກຊ່ອງ, ດາກຈຶງ, ກະລຶມນີ້ ອຸນຫະພູມຈະຢູ່ທີ່ ກາງຄືນນີ້ຈະຢູ່ທີ່ 14 ຫາ 15 ອົງສາ, ກາງເວັນຈະຢູ່ທີ່ 16 ຫາ 17 ອົງສາ. ແລ້ວກະສະພາບຟ້າຝົນນີ້